ກ່າວທຳມະຈັກໜ້ອຍໜຶ່ງ. ນະມັດຖຸພະລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານບຸນທະວີ ມ່ວງຄຳສີ ດ້ວຍຄວາມເຄົາລົບຢ່າງສູງ ຕະຫຼອດເຖິງພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ໂດຍສະເພາະແລ້ວກະມື້ນີ້ ພວກເຮົາໄດ້ມາເຂົ້າສູ່ສະຖານທີ່ອັນເປັນມົງຄົນ, ໄດ້ມາກາບໄຫວ້ພະເຈົ້າໃຫຍ່ອົງຕື້ ວັດສິລິມັງຄະລາລາມ ບ້ານໂອກາດໃຫຍ່ ເມືອງຄົງເຊໂດນ ແຂວງສາລະວັນແຫ່ງນີ້. ກະກ່ອນອື່ນໝົດເນາະ ກະຂໍອະນຸໂມທະນາບຸນນຳທາງຄູບາອາຈານທີ່ໄດ້ນຳພາໃນການເດີນຈາລິກ ແລະກະຍາດຕິທຳໝົດສູ່ຜູ້ສູ່ຄົນທີ່ມາຮ່ວມເດີນຈາລິກ ພ້ອມກັບຊາວບ້ານ ຍາດຕິທຳຜູ້ເປັນເຈົ້າພາບພັດຕາຫານບ້ານຂາວ ມື້ນີ້ທີ່ໄດ້ສະຫຼະເຂົ້າປາອາຫານມາຕ້ອນຮັບຂັບສູ່ພະເຈົ້າພະສົງເນາະ. ລຳດັບຕໍ່ໄປກະຈະສະແດງທຳເລັກນ້ອຍຕາມສົມຄວນ. ອະໂກເທນະ ຊິເນໂກທັງ ອະສາທຸງ ສາທຸນາ ຊິເນ ຊິເນກາຈະລິຍັງ ທາເນນະ ສັດເຈນະ ລິກະວາທີນັງ. ຮ້ອນບໍ່? ຮ້ອນຢູ່ບໍ່? ໂອ້ ດີແທ້ເນາະ. ເປັນຈັ່ງໃດເດີນຈາລິກທຸດົງຄັ້ງທຳອິດ? ຮູ້ສຶກເປັນຈັ່ງໃດ? ປວດຂາຂະໜ້ອຍ. ໂອ້ ທຳມະດາ. ດຽວເບິ່ງໄອ້ໂຈນ້ອຍໆອົງນັ້ນເດີ. ຢູ່ໃສລະ? ນັ່ງຢູ່ໃສລະ? ອົງນັ້ນກັບອົງນັ້ນ ໄປຍ່າງມາປີກາຍນີ້ 1000 ກວ່າກິໂລ. ອັນນີ້ເຮົາຍ່າງມາປະມານ 6 ກິໂລ 5-6 ກິໂລ. ອັນນັ້ນເພິ່ນຍ່າງມາ 1000 ກວ່າກິໂລ. ບໍ່ໄດ້ເປັນແບບນີ້ເດ້ຕອນເພິ່ນຍ່າງຫັ້ນນະ. ຄ້າຍໆກັບອີ່ຫຍັງແຫຼະໆນະ. ຫຼຽວເບິ່ງໜ້າຈົນເຫັນແຕ່ແຂ້ວ ຕາກແດດເນາະ. ແລ້ວກໍບໍ່ໄດ້ຍ່າງທາງດີໆແບບນີ້. ອັນນີ້ເອີ້ນວ່າທາງດີ. ທາງດີທີ່ເປັນດິນທີ່ມັນລຽບ. ເພິ່ນໄປຍ່າງຫັ້ນນະ ທາງຂີ້ຫີນໝາກຄອມ ທາງຢາງທີ່ເຂົາກຳລັງລາດໃໝ່ໆ. ຕີນນີ້ແຕກເບິດ ຕີນນີ້ນະ ຕີນແຕກເບິດ. ແຕ່ມື້ນີ້ກະເອີ້ນວ່າເຊີບໆ ພາທົດລອງຍ່າງດິນ. ອາຈານບຸນທະວີເພິ່ນກໍໄປດູດດິນໃຫ້ເປັນຢ່າງດີ ໄປດູດດິນໃຫ້ພວກເຮົາໄດ້ຍ່າງ ໃຫ້ຍາດໂຍມໄປເກັບດິນໄປ. ໂອ້ຍ ສະບາຍ ແຕ່ວ່າບໍ່ມີອຸປະສັກມື້ນີ້ນະ. ແຕ່ກໍແປກໆຢູ່ເດ້ມື້ນີ້ເນາະ. ສອງສາມມື້ທີ່ຜ່ານມາຟ້າບົດທັງລົມນະ ມື້ນີ້ດັນແດດອອກ. ສະແດງວ່າຢາກທົດສອບເບິ່ງຈິດໃຈຂອງຜູ້ຍ່າງຈາລິກນີ້ຊິເຂັ້ມແຂງສ່ຳໃດ. ຫຼາຍໆຄົນທໍ້ແທ້ເດ້ເນາະ ມັນແດດອອກ. ຕອນທີ່ພວກອາຈານໄປ ບໍ່ແມ່ນອອກທຳມະດາເດ້ ແດດໄໝ້ເລີຍ ໄໝ້ເໝິດພວກໜ້າພວກຕາ ແລະຈະບໍ່ງາມແບບນີ້ເດ້. ຍ່າງໄປຈັກສາມສີ່ມື້ ຂີ້ຮ້າຍລົງໂລດ. ຈະຜິວກະດຳ ໜ້າກະໄໝ້ ຕີນກະແຕກ ເມື່ອຍກະເມື່ອຍ ຜ້າກະຂາດ. ບໍ່ແມ່ນເລື່ອງງ່າຍເດ້. ແຕ່ວ່າໄປກະພາກັນໄປ ປີໜຶ່ງກະປະມານ 30 ມື້ 40 ມື້ 50 ມື້ ໄປຍ່າງຈາລິກ. ປີທີ່ແລ້ວນີ້ໜ້າຈະປະມານ 2 ເດືອນກວ່າໆ ເກືອບ 3 ເດືອນນະ ພາກັນຍ່າງ. ໄປເຮັດຫຍັງລະ? ຢາກໃຫ້ຄົນໄດ້ເຫັນ ຢາກໃຫ້ຊາວບ້ານຮາດຫຍ້າໄດ້ເຫັນ. ເພາະບາງບ່ອນບໍ່ເຫັນເລີຍ ຄູບາອາຈານນີ້ນະ ທີ່ຈະຫຼວງຫຼາຍແບບນີ້. ບ້ານໜຶ່ງມີອົງໜຶ່ງສອງອົງ ບ້ານໜຶ່ງມີສາມອົງ ຢ່າງຫຼາຍສຸດຫ້າອົງ ຫຼາຍແລ້ວ. ບາງບ່ອນໄປຮອດ ແມ່ຕູ້ເຖົ້າໄຫ້ ຖາມວ່າເປັນຫຍັງ? ບໍ່ເຄີຍເຫັນຈັກເທື່ອ ວ່າຊັ້ນ. ບໍ່ເຄີຍເຫັນຄູບາອາຈານທີ່ມີຈຳນວນຫຼາຍແບບນີ້ຈັກເທື່ອ ເດີນຈາລິກມາແບບນີ້ບໍ່ມີ ຂະນ້ອຍ ວ່າຊັ້ນ. ຂ້ານ້ອຍຕາຍຕາຫຼັບແລ້ວ ເພິ່ນວ່າ. ໂອ້ ດີເດ້ເນາະ. ອາດຕະມາວ່າ ເພິ່ນເຮັດໃຫ້ເພິ່ນຕາຍຕາຫຼັບ. ເພາະສະນັ້ນ ການເດີນຈາລິກຂອງພວກເຮົາກໍມີປະໂຫຍດ ໜຶ່ງ ພວກເຮົາໄດ້ຝຶກຝົນຕົວເອງ, ສອງ ພວກເຮົາໄດ້ເຮັດໃຫ້ຄົນອື່ນໄດ້ເຮັດບຸນນຳ, ໄດ້ເຫັນເປັນບຸນຕາ, ໄດ້ເຈລະຈາເປັນບຸນປາກ, ໄດ້ອຸປະຖາກເປັນບຸນໃຈ, ເຮັດໃຫ້ໃຈເຂົາເປັນກຸສົນເນາະ. ບາງຄົນໄດ້ເຫັນຊື່ໆກໍ ໂອ້ຍ ມີຄວາມສຸກແລ້ວ, ມີຄວາມສັດທາເຫຼື້ອມໃສແລ້ວ. ພະພຸດທະເຈົ້າບອກວ່າເຂົ້າໄປສະຫວັນໄດ້ແລ້ວ ເພາະການໄດ້ເຫັນສະມະນະນັ້ນ ແລ້ວໃຈເຫຼື້ອມໃສ. ບາງຄົນບໍ່ມີອີ່ຫຍັງເລີຍ ແມ່ອອກເອີຍ, ນ້ຳດື່ມກໍຍັງບໍ່ມີນະ, ນ້ຳດື່ມເປັນຂວດແບບພວກເຮົານີ້ ໄປອັນ ເຂົາເອີ້ນຫຍັງ ນ້ຳບາດານເນາະ, ໄປອັນກົດເອົານ້ຳບາດານແລ້ວກໍເອົາມາ ສັນນ້ຳໃຫ້ຂ້ານ້ອຍແດ່ ວ່າຊັ້ນ, ສັນນ້ຳໃຫ້ຂ້ານ້ອຍແດ່. ອາດຕະມາກໍສັນໃຫ້ເຂົາ, ເຂົາກໍມີຄວາມສຸກໄປ. ບາງຄົນໄດ້ມີນ້ຳ, ບາງຄົນໄດ້ມີເຂົ້າ, ຄືມື້ກີ້ນີ້ເຮົາຜ່ານມາແມ່ນບໍ່? ບາງຄົນມີຂະໜົມກ້ອນໜຶ່ງສອງກ້ອນ, ເຂົາໄດ້ບຸນລະໃຈເຂົາເຫຼື້ອມໃສ ແລ້ວເຂົານຶກເຖິງພະສົງ ເປັນປັດໄຈໃຫ້ເຂົາເຈົ້ານີ້ນະ ລ່ຳລວຍອີກຈັກຮ້ອຍພັນອັດຕະພາບນັບບໍ່ໄດ້ລະ ເພາະການກະທຳທີ່ພວກເຮົາໄດ້ເຮັດນີ້. ສະນັ້ນມື້ນີ້ເຮົາມີເວລາມື້ດຽວທີ່ພວກເຮົາຈະຮ່ວມກັນເດີນຈາລິກ, ກໍຂໍໃຫ້ທຸກຄົນໄດ້ມີຈິດໃຈເຂັ້ມແຂງເດີ້, ຢ່າຟ້າວໜີປະກັນ. ບໍ່ແມ່ນຍ່າງໄປລະໜ້ອຍລົງ ໜ້ອຍລົງ ໜ້ອຍລົງ ບໍ່ໄດ້ເດ້ເນາະ. ຫຳນ້ອຍ, ພວກເຮົາຕ້ອງໄປນຳກັນໃຫ້ສຸດເດີ້ມື້ນີ້ເດີ້. ມີນ້ອງນ້ອຍນັກຮຽນມາຮ່ວມນຳ. ອາຈານກໍພະຍາຍາມຍ່າງຊ້າໆແຫຼະ, ປົກກະຕິບໍ່ໄດ້ຊ້າແບບນີ້ເດ້. ໄອ້ຈົວນ້ອຍນີ້ແລ່ນນຳ, ມັນໄວເອງຫັ້ນນະ. ມື້ນີ້ອັນອາຈານວີ ອາຈານເຕັງເພິ່ນບອກວ່າ ອາຈານ ຊ້າໆເດ້ ແມ່ຂາວເຂົາຂາດລອຍແລ້ວວ່າຊັ້ນ. ກໍທຳມະດາເນາະ, ກຳລັງຂອງຜູ້ໜຸ່ມກັບກຳລັງຂອງຜູ້ມີອາຍຸກໍຈະຕ່າງກັນໜ້ອຍໜຶ່ງ. ອາຈານກໍບໍ່ໜຸ່ມແລ້ວແຫຼະ, ຊິເຂົ້າ 40 ແລ້ວ, ບໍ່ໜຸ່ມແລ້ວ, ແຕ່ວ່າກໍຍັງຄິດວ່າຕົວເອງໜຸ່ມ, ກໍຊິຍັງໄຄກ່ອນພວກແມ່ຍ່າເນາະ. ພວກແມ່ຍ່າກໍຊິແກ່ກວ່າອາດຕະມາຫຼາຍເຕີບຢູ່, ກຳລັງກໍຈະຫຼຸດລົງ. ຄັນຊັ້ນມື້ນີ້ຈັ່ງໃດກໍຕາມເນາະ, ພວກເຮົາໄດ້ມາຮ່ວມກັນແລ້ວ, ມາຮອດວັດສິລິມັງຄະລາລາມ ບ້ານໂອກາດໃຫຍ່, ຊາວບ້ານກໍມາຕ້ອນຮັບ. ເຫັນພໍ່ໃຫຍ່ເພິ່ນປະກາດມື້ກີ້ນີ້ ເອົາມາເດີ້ ຄົນລະຜ້າເດີ້ ເພິ່ນວ່າ, ເອົາວ່າເຂົ້າມາຕ້ອນຮັບຄູບາອາຈານ. ດີແທ້ ອາດຕະມາວ່າ ດີຫຼາຍເນາະ, ຜູ້ປະຊາສຳພັນກໍໄດ້ບຸນ, ຜູ້ເອົາມາກໍໄດ້ບຸນ, ຜູ້ໄດ້ເຫັນກໍໄດ້ບຸນ, ຜູ້ຂົນຂວາຍຊ່ວຍເຫຼືອກໍໄດ້ບຸນ. ວ່າຊັ້ນ ໂອກາດນີ້ກໍຄືໂອກາດແຫ່ງບຸນ, ບ້ານໂອກາດໃຫຍ່ກໍຄືເປັນບ້ານໂອກາດແຫ່ງບຸນມື້ນີ້ນະ, ກໍຂໍອະນຸໂມທະນາບຸນນຳເນາະ. ຈະເວົ້າທຳມະໜ້ອຍໜຶ່ງສູ່ຟັງ, ເພາະວ່າແດດຮ້ອນ. ກະອາດຕະມາຍັງດີທີ່ມີຜູ້ມາກັ້ງອັນນີ້ໃຫ້, ພໍ່ແມ່ອອກກະອາດຈະຮ້ອນໄປກ່ອນ. ຈະເລົ່າເລື່ອງລາວສູ່ຟັງ, ມີນິທານເລື່ອງໜຶ່ງ. ຄຳວ່ານິທານນີ້ບໍ່ແມ່ນເລື່ອງເລົ່າລ້າໆເດີ້. ພາສາບາລີວ່ານິທານະ ແປວ່າເຫດເກີດຂຶ້ນຂອງເລື່ອງລາວ, ບໍ່ແມ່ນເລື່ອງເລົ່າປະລຳປະລາ. ນິທານະ ແປວ່າເຫດເກີດຂຶ້ນຂອງເລື່ອງລາວ. ໃນສະໄໝພຸດທະການມີສອງສາມີພັນລະຍາ ແລະກະລູກສາວຜູ້ໜຶ່ງ ເປັນຄົນໃຊ້ຂອງເສດຖີ, ເປັນຄົນຮັບຈ້າງເສດຖີລ້ຽງຊີບ. ຄິດວ່າທຸກບໍ່ ພໍ່ແມ່ຍ່າວ່າ? ທຸກເນາະ, ທຸກລຳບາກ ຕ້ອງອາໄສໄປຮັບຈ້າງເຂົາລ້ຽງຊີບ, ມື້ໃດບໍ່ຮັບຈ້າງກໍບໍ່ໄດ້ກິນ. ຢູ່ມາມື້ໜຶ່ງ ມີງານປະຈຳປີ, ຄັນຄືບ້ານເຮົາກໍຄືມີບຸນປະຈຳປີຂອງບ້ານຫັ້ນນະເນາະ, ມີການເສບ ການຄົບ ການງັນ. ເສດຖີກໍເລີຍເອີ້ນຄົນໃຊ້ຄົນນີ້ ເອີ້ນຄົນຮັບຈ້າງນີ້ມາຖາມວ່າ ສະຫາຍ, ມື້ນີ້ໂຕຊິເຮັດວຽກເອົາເງິນ ເອົາຄ່າຈ້າງ ຫຼືວ່າໂຕຊິໄປທ່ຽວງານມະຫໍລະສົບນຳເຂົາ ວ່າຊັ້ນ. ໝໍນີ້ກໍບອກວ່າ ໂອ້ຍ ຊິມີປະໂຫຍດຫຍັງເດ້ ທີ່ພວກຂ້ານ້ອຍຈະໄປຫຼິ້ນມະຫໍລະສົບຄົບງັນຫັ້ນນະ, ພວກຂ້ານ້ອຍຊິຮັບຈ້າງເອົາຄ່າຈ້າງນີ້ແຫຼະ ເພິ່ນວ່າ. ແລ້ວເພິ່ນກໍໄປຮັບຈ້າງເອົາຄ່າຈ້າງ, ກໍບໍ່ໄປຫຼິ້ນບຸນນຳໝູ່ນະ, ບໍ່ໄປງານບຸນນຳໝູ່. ໃນເມື່ອເປັນເຊັ່ນນັ້ນ ເພິ່ນກໍໄປນາແມ່ນ ກໍໄປໄຖນາຢູ່ຫັ້ນນະ, ຄືເຮົາເຫັນນີ້ແຫຼະເນາະ, ໄຖນາ. ໃນສະໄໝນັ້ນເອງ ທ່ານພະສາລີບຸດເຖລະອອກຈາກນິໂຣທະສະມາບັດ. ພໍອອກຈາກນິໂຣທະສະມາບັດມາແລ້ວ ກໍຄິດວ່າຜູ້ໃດນໍທີ່ເໝາະຄວນໃຫ້ເຮົາຈະໄປອະນຸເຄາະ. ເຫັນວ່າອຸບາສົກຄົນນີ້ກັບອຸບາສິກາມີສັດທາ ກໍໄປແມ່ນ ຍ່າງໄປ ໄປບິນທະບາດຫັ້ນນະ. ອຸບາສົກຄົນນີ້ນີ້ ທ້າວປຸນນາ ຊື່ລາວເດີ້, ຈື່ຊື່ລາວເດີ້. ຊື່ຫຍັງກໍນີ້? ປຸນນະ ປຸນນະ ນາງປຸນນາ ທ້າວປຸນນະ. ປຸນນະນີ້ກໍເລີຍໄປໄຖນາ, ກຳລັງໄຖນາຢູ່ ເຫັນພະສາລີບຸດມາ. ເຫັນພະສາລີບຸດມາແລ້ວ ເກີດຄວາມເຫຼື້ອມໃສ, ຟ້າວຢຸດໄຖນາ ໄປຕັດເອົາໄມ້ກະເດົາ. ຮູ້ຈັກຕົ້ນກະເດົາ? ຕົ້ນກະເດົາເອົາມາຖວາຍແກ່ພະເຖລະ. ໄມ້ກະເດົາກໍຕາມ, ໄມ້ສົມພໍ້ ເຂົາເອີ້ນໄມ້ຂ່ອຍ. ເວລາເຮົາເອົາມາຫຍ້ຳປາຍມັນ ມັນຈະເປັນຝຸ່ນສີແຂ້ວໄດ້. ສະໄໝພຸດທະການບໍ່ມີໄມ້ແປງຟັນຄືພວກເຮົາ, ບໍ່ມີຢາສີແຂ້ວຄືພວກເຮົາ. ອາໄສຫຍ້ຳໄມ້ສົ້ມ ໄມ້ ເຂົາເອີ້ນວ່າໝາກສົມພໍ້ ບ້ານອາດຕະມານະ, ບ່ອນອື່ນເຂົາເອີ້ນຕົ້ນຂ່ອຍ. ແລ້ວກໍພວກຕົ້ນກະເດົາເອົາມາແລ້ວກໍຫຍ້ຳສີແຂ້ວ ເຮັດໃຫ້ບໍ່ມີກິ່ນປາກ, ເຮັດໃຫ້ແຂ້ວນີ້ງາມ, ລີ້ນກະຮັບລົດຊາດໄດ້ດີ. ສະນັ້ນ ລາວກໍເລີຍໄປຕັດເອົາອັນຕົ້ນກະເດົານັ້ນມາຖວາຍ ແລ້ວກໍຕັກເອົານ້ຳມາລ້າງໜ້າໃຫ້ ມາໃຫ້ລ້າງໜ້າ. ພະເຖລະກໍອະນຸເຄາະຮັບໄມ້ແປງແຂ້ວ ຮັບນ້ຳມາແລ້ວກໍມາລ້າງໜ້າ. ຫຼັງຈາກລ້າງໜ້າຮຽບຮ້ອຍແລ້ວ ອະນຸໂມທະນານຳລາວ ແລ້ວກໍຍ່າງໄປບິນທະບາດໃນໝູ່ບ້ານ. ເມຍຂອງທ້າວນີ້ນະ ເມຍຂອງທ້າວປຸນນະນີ້ ກໍເຮັດອາຫານຫວານຄາວທີ່ຈະໄປສົ່ງຜົວຢູ່ນາ. ບ້ານເຮົາກໍໜ້າຈະມີເນາະ, ຜົວໄປແຕ່ເຊົ້າມືດແມ່ນບໍ່ ໄປເຮັດນານີ້ນະ, ເມຍກໍແຕ່ງເຂົ້າປາອາຫານໄປນຳແມ່ນບໍ່? ອັນນີ້ຄືກັນແຫຼະ, ເມຍກໍຟ້າວແຕ່ງອາຫານຫວານຄາວ ແລ້ວກໍຟ້າວໄປຫາຜົວ. ປາກົດວ່າໄປໃນລະຫວ່າງທາງໄປເຫັນພະສາລີບຸດ, ຄິດໃນໃຈວ່າ ໂອ້ຍ ເຮົານີ້ຄົນທຸກຄົນຍາກ ຍ້ອນບໍ່ໄດ້ໃຫ້ທານມາໃນອະດີດນີ້ນະ. ຊາດນີ້ນີ້ເຮົາກໍບໍ່ເຮັດອີກນີ້ບໍ່ຄວນຕິ, ເພິ່ນວ່າ. ຕອນເຮົາເຫັນພະສົງເຂົາເຈົ້າ ເຮົາພັດບໍ່ມີຂອງທານ, ຕອນໃດເຮົາມີຂອງທານພັດບໍ່ເຫັນພະສົງເຂົາເຈົ້າ. ມື້ນີ້ພະສົງອົງຄະເຈົ້າເຮົາກໍເຫັນແລ້ວ, ຂອງທານເຮົາກໍມີຢູ່. ຂໍນິມົນພະພຸດເຈົ້າຮັບທານຂ້ານ້ອຍແດ່ ວ່າຊັ້ນ. ພະເຖລະເພິ່ນກໍເອົາບາດອອກມາ, ນາງປຸນນານີ້ກໍເອົາອາຫານທີ່ຈະໄປໃຫ້ຜົວນີ້ເຄຍລົງບາດໝົດ. ຖວາຍທານແລ້ວກໍຕັ້ງຄວາມປາດຖະໜາ, ພະຄຸນເຈົ້າ, ພະຄຸນເຈົ້າໄດ້ຮູ້ໄດ້ເຫັນທຳອັນໃດ ກໍຂໍໃຫ້ຂ້ານ້ອຍໄດ້ຮູ້ໄດ້ເຫັນທຳອັນນັ້ນນຳທ້ອນ ວ່າຊັ້ນ. ແລ້ວກໍຟ້າວກັບນີ້ເດ້, ກັບໄປແຕ່ງອາຫານໃຫ້ສາມີ. ໄປແຕ່ງອາຫານແລ້ວກໍຟ້າວເຮັດຫັ້ນນະເນາະ, ຟ້າວແລ້ວກໍແລ່ນແຫຼະ, ຢ້ານຜົວຮ້າຍເອົາໄປສວຍ, ເພາະວ່າໄດ້ໄປເຮັດອາຫານອີກລອບ. ພໍໄປຮອດຜົວກໍເມື່ອຍຂຶ້ນມາ, ຢ່າຟ້າວຮ້າຍ ຢ່າຟ້າວຮ້າຍ ລາວວ່າ, ຢ່າຟ້າວຮ້າຍເດີ ວ່າຊັ້ນ. ຟັງຂ້ອຍກ່ອນ, ຕອນຂ້ອຍກຳລັງເຮັດອາຫານແລ້ວ ຟ້າວເອົາມາສົ່ງເຈົ້ານີ້ນະ, ພະສາລີບຸດເຖລະເພິ່ນໄປບິນທະບາດ, ຂ້ອຍມີຄວາມເຫຼື້ອມໃສສັດທາຫຼາຍ, ກໍເລີຍເອົາອາຫານທີ່ຈະມາໃຫ້ເຈົ້ານີ້ນະ ຖວາຍແກ່ເພິ່ນແລ້ວ. ເຈົ້າຮ່ວມອະນຸໂມທະນາບຸນນຳຂ້ອຍເດີ, ຢ່າຮ້າຍເດີ ວ່າຊັ້ນ. ຜົວບໍ່ຮ້າຍຈັກຄຳ. ໂອ້ຍ ສາທຸ ວ່າຊັ້ນ, ຂ້ອຍສາທຸນຳ. ຂ້ອຍກໍຄືກັນ, ມື້ເຊົ້ານີ້ນະ ຂ້ອຍໄດ້ເອົານ້ຳລ້າງໜ້າກັບໄມ້ແປງແຂ້ວນີ້ໄປຖວາຍແກ່ເພິ່ນ. ເຈົ້າກໍອະນຸໂມທະນາບຸນນຳຂ້ອຍເດີເຖົ້າເດີ. ທັງສອງຄົນຕ່າງອະນຸໂມທະນາຊື່ນຊົມຍິນດີນຳກັນ. ແລ້ວກໍພາກັນກິນເຂົ້າ, ກິນເຂົ້າກິນນ້ຳແລ້ວກໍເມື່ອຍລະ ຜົວເນາະ, ໄຖນາແຕ່ເຊົ້າມືດ. ແລ້ວກໍນອນ, ນອນກໍນອນຕັກເມຍຫັ້ນແຫຼະ. ນອນຮູ້ເມື່ອຂຶ້ນມາຕອນບ່າຍ, ມື່ນຕາຂຶ້ນມາກຳລັງຊິລົງໄປໄຖນາ, ກ້ອນຂີ້ໄຖກາຍເປັນທອງຄຳໝົດ ຍາດໂຍມເອີຍ. ເບິ່ງດູຫັ້ນນະ, ກໍເລີຍຟາສີຕາເບິ່ງ ແມ່ນແທ້ບໍ່ ວ່າຊັ້ນ. ເອີ້ນໃສ່ເມຍ, ເຖົ້າ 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 ມາຢິກຂ້ອຍເບິ່ງດູ ວ່າຊັ້ນ. ເປັນຫຍັງຈັ່ງບອກໃຫ້ຢິກ? ຂ້ອຍຝັນບໍ່ຫັ້ນນະ, ຢາກຮູ້ວ່າຝັນບໍ່. ເມຍເພິ່ນກໍໄປຢິກເບິ່ງ, ໂອ້ຍ ບໍ່ໄດ້ຝັນດອກ ບໍ່ໄດ້ຝັນ ວ່າຊັ້ນ. ເຮັດຈັ່ງໃດລະເນຍ? ທອງຄຳເກີດຂຶ້ນແບບນີ້ແລ້ວ. ຖ້າຫາກວ່າທອງຄຳເກີດຂຶ້ນແບບນີ້ແລ້ວ, ຜູ້ໃດມີທອງຄຳຂະໜາດນີ້ນີ້ ພະລາຊາຈະຈັບ. ຄົນທຸກນີ້ບໍ່ສາມາດມີທອງຄຳຂະໜາດນີ້ໄດ້. ລາວກໍເລີຍໃຫ້ເມຍນີ້ໄປແຈ້ງຄວາມແກ່ພະລາຊາວ່າມີທອງຄຳເກີດຂຶ້ນຢູ່ໄຮ່ນາຂອງລາວ. ມີທອງຄຳເກີດຂຶ້ນ, ກໍເລີຍເມຍໄປ, ໄປກໍບອກພະລາຊາ, ພະລາຊາກໍຮັບສັ່ງໃຫ້ທະຫານນີ້ເອົາກຽນມາ ມາຂົນເອົາຊັບ. ພໍທະຫານມາຂົນເອົາຊັບ ຂຶ້ນລົດ ຂຶ້ນກຽນຫັ້ນນະ, ປາກົດວ່າກາຍເປັນຂີ້ດິນຄືເກົ່າ, ກາຍເປັນຂີ້ດິນຄືເກົ່າ. ກັບໄປແຈ້ງແກ່ພະລາຊາ, ພະລາຊາກໍເລີຍຖາມວ່າ ເປັນແນວໃດ? ພວກເຈົ້າເວົ້າຈັ່ງໃດ? ກໍບອກວ່ານີ້ເປັນຊັບຂອງພະລາຊາ. ບໍ່ແມ່ນ, ພວກເຈົ້າຕ້ອງບອກວ່ານີ້ເປັນຊັບຂອງທ້າວປຸນນະທາສີ. ທະຫານກໍກັບໄປເຮັດຄືເວົ້າ, ໄປຈັບກ້ອນຂີ້ໄຖຂຶ້ນມາ, ມັນເປັນທອງຄຳ. ໂອ້ ນີ້ຊັບຂອງທ້າວປຸນນະທາສີ. ເອົາວາງລົງໂລດເປັນທອງຄຳຄືເກົ່າ. ບຸນໃຜບຸນລາວເດ້ແມ່ໃຫຍ່ເອີຍ ເນາະ. ແມ້ແຕ່ພະລາຊາກໍບໍ່ມີສິດຄອບຄອງ, ພະລາຊາເອົາໄປກໍກາຍເປັນຂີ້ດິນຄືເກົ່າ. ແຕ່ທ້າວປຸນນະທາສີຢູ່ກັບລາວລະກາຍເປັນທອງຄຳ. ອັນຊັ້ນບຸນໃຜບຸນມັນ, ມື້ນີ້ຄືກັນເດ້. ຜູ້ໃດມາເອົາບຸນຈັ່ງຄ່ອຍເປັນບຸນຂອງຜູ້ນັ້ນ, ຜູ້ໃດບໍ່ມາກໍບໍ່ໄດ້ບຸນ. ຜູ້ໃດຄິດດີໃສ່ໃຈດີ ຜູ້ນັ້ນໄດ້ບຸນ, ຜູ້ໃດໃສ່ໃຈບໍ່ດີ ຜູ້ນັ້ນບໍ່ໄດ້ບຸນ. ເຮົາໄປຍ່າງນຳກັນນີ້ຄືກັນເດ້, ຄັນໂລໂຊເລກັນຢູ່ກໍບໍ່ໄດ້ບຸນ. ຄັນຕັ້ງໃຈວ່າ ຈະບູຊາພະພຸດທະເຈົ້າດ້ວຍການຍ່າງ ດ້ວຍການປາລົບຄວາມພຽນນີ້ ກໍຈະໄດ້ບຸນເນາະ. ສະນັ້ນພວກເຮົາກໍເລີຍຕ້ອງໃສ່ໃຈໃຫ້ດີເດີ ໃສ່ໃຈໃຫ້ດີ. ມື້ນີ້ພວກເຮົາມາແລ້ວ ຊາວບ້ານໄດ້ໂອກາດມາແລ້ວ ຊາວບ້ານກໍຕ້ອງພະຍາຍາມໃສ່ໃຈໃຫ້ດີຄືກັນ. ເມື່ອເອົາຂົນຊັບເຂົ້າໄປພະຄັງ ພະລານຫຼວງແລ້ວ ພະລາຊາກໍຖາມວ່າ ຄົນທີ່ມີຊັບສົມບັດປານນີ້ ຄວນແຕ່ງຕັ້ງໄວ້ໃນຕຳແໜ່ງໃດ? ຊາວບ້ານຊາວເມືອງກໍບອກວ່າ ຄວນແຕ່ງຕັ້ງໄວ້ໃນຕຳແໜ່ງເສດຖີ. ພະລາຊາກໍແຕ່ງຕັ້ງໃຫ້ຄົນໃຊ້ຄົນນີ້ກາຍເປັນເສດຖີໃນມື້ນັ້ນເລີຍ. ຍ້ອນຫຍັງລາວຈຶ່ງກາຍເປັນເສດຖີ? ແມ່ນຫຍັງ? ຍ້ອນວ່າລາວໄດ້ໃຫ້ທານກັບຜູ້ອອກຈາກນິໂຣດສະມາບັດໃໝ່ໆ. ຈື່ເດີ, ທານທີ່ມີອານິສົງທັນຕາ, ໜຶ່ງ ຜູ້ທີ່ຮັບທານເປັນພະອະລະຫັນ. ສອງ ຂອງທານໄດ້ມາດ້ວຍຄວາມບໍລິສຸດພ້ອມ. ສາມ ເຈຕະນາໃນການສະຫຼະຂອງຕົນເອງນີ້ມີກຳລັງສັດທາດີ, ມີກຳລັງສັດທານະ. ສີ່ ພະອະລະຫັນນັ້ນອອກຈາກນິໂຣດສະມາບັດມາໃໝ່ໆ. ຄັນມີອົງປະກອບແບບນີ້ນີ້ນະ, ທານຈະໃຫ້ຜົນພາຍໃນມື້ນັ້ນ ຫຼື ບໍ່ເກີນ 7 ມື້. ເຂົາຈະໄດ້ເປັນເສດຖີ, ເປັນເສນາອາມາດ ຫຼື ເປັນພະລາຊາໃນມື້ນັ້ນ ຫຼື 3 ມື້ 7 ມື້ນັ້ນເລີຍ. ນີ້ແຫຼະ ທ້າວປຸນນານີ້ເປັນຕົວຢ່າງເລີຍ, ກາຍເປັນເສດຖີ. ພໍເປັນເສດຖີແລ້ວ ນິມົນພະພຸດທະເຈົ້າໃຫ້ໄປຮັບທານ. ພະພຸດທະເຈົ້າໄປສະແດງທຳໃຫ້ຟັງ. ພໍ່ແມ່ລູກທັງສາມຄົນບັນລຸເປັນພະໂສດາບັນ. ຫຼັງຈາກບັນລຸເປັນພະໂສດາບັນແລ້ວ ເສດຖີຕ່າງເມືອງກໍເລີຍສົ່ງສານມາຂໍລູກສາວລາວ, ກໍຈຳເປັນໄດ້ຍົກລູກສາວໃຫ້. ແຕ່ວ່າເວລາທີ່ລູກສາວໄປຢູ່ນຳເຂົາເຈົ້າ, ເຂົາເຈົ້າເປັນມິດສາທິດຖິເດ້, ບໍ່ໃຫ້ໄປວັດ, ບໍ່ໃຫ້ເຝົ້າຄູບາອາຈານ, ບໍ່ໃຫ້ໄປຮັກສາສິນ, ບໍ່ໃຫ້ໄປຟັງທຳອີ່ຫຍັງເລີຍ. ພະໂສດາບັນບໍ່ໄດ້ໃຫ້ທານ, ບໍ່ໄດ້ຮັກສາສິນອຸໂບສົດ, ບໍ່ໄດ້ຟັງທຳ, ບໍ່ໄດ້ເຂົ້າໃກ້ພະສົງ, ຊິສຸກໃຈບໍ່? ແມ່ນວ່າເປັນໄປບໍ່ໄດ້ເລີຍ. ພະໂສດາບັນຄືຕ້ອງການຈະໃຫ້ທານ, ຮັກສາສິນ, ຟັງທຳ. ລາວກໍເສຍໃຈຫຼາຍ. ໄປຢູ່ນຳຜົວຫຼາຍເດືອນແລ້ວກໍບໍ່ໄດ້ເຂົ້າວັດ, ບໍ່ໄດ້ຟັງທຳເລີຍ. ສົ່ງສານໄປບອກພໍ່ບອກແມ່, ພໍ່ເອີຍ ແມ່ເອີຍ, ເອົາລູກໄປຕິດຄຸກຊະດີກວ່າບໍ ຄັນໃຫ້ລູກມາຢູ່ແບບນີ້? ລູກມາຢູ່ນີ້ແລ້ວ ແມ່ນຢູ່ໃນຕະກຸນເສດຖີ ແຕ່ບໍ່ໄດ້ໃຫ້ທານ, ບໍ່ໄດ້ຟັງທຳ, ບໍ່ໄດ້ຮັກສາສິນອຸໂບສົດ, ບໍ່ໄດ້ເຂົ້າໄປໃກ້ພະເຈົ້າພະສົງເລີຍ. ເອົາລູກກັບໄປແລ້ວໄປໃສ່ຄຸກໄວ້ຊະ. ຄືພວກເຮົານີ້ບໍ່ໄດ້ໃຫ້ທານດີໃຈບໍ່? ດີໃຈ, ພວກເຮົານີ້ບໍ່ໄດ້ໃຫ້ທານ ເພາະພວກເຮົາຂີ້ຖີ່. ຄືເພິ່ນນັ້ນບໍ່ໄດ້ໃຫ້ທານແລ້ວບໍ່ດີໃຈ ເພາະເພິ່ນຍິນດີໃນການໃຫ້ປັນເນາະ. ກະສົ່ງຂ່າວສານໄປບອກພໍ່ແມ່, ພໍ່ແມ່ກໍເລີຍບອກວ່າ ຫຼ້າເອີຍ, ຢູ່ໃນເມືອງລາຊະຄຶນີ້ນະ ມີໂສເພນີຄົນໜຶ່ງງາມຫຼາຍ, ໃຫ້ເຈົ້າເອົາເງິນນີ້ໄປຈ້າງໂສເພນີໃຫ້ມານອນນຳຜົວເຈົ້າ, ແລ້ວເຈົ້າໄປໃຫ້ທານເດີ. ເຮັດບໍ່ພວກເຮົາ? ເອົາເງິນມາຈ້າງໂສເພນີໃຫ້ມານອນນຳຜົວ ແລ້ວຕົວເອງໄປໃຫ້ທານ ເຮັດບໍ່? ບໍ່ມີທາງ. ຊິຈ້າງຂ້າໂສເພນີຖິ້ມເທົ່ານັ້ນແຫຼະເນາະ. ໄອ້ຄວາມຮັກຜົວຫວງຜົວນີ້ແມ່ນບໍ່? ແຕ່ລາວບໍ່ແມ່ນລາວ. ພໍ່ແມ່ສົ່ງເງິນມາໃຫ້ ມື້ລະ 1000 ກະຫາປະນະ, 1000 ກະຫາປະນະ ສ່ຳເງິນບາດປັດຈຸບັນນີ້ມື້ລະ 6 ລ້ານ. ກ້າໄປຈ້າງບໍ່? ຈ້າງໂສເພນີມື້ລະ 6 ລ້ານໄປນອນນຳຜົວຕົວເອງ, ຕົວເອງໄດ້ໄປວັດຫັ້ນນະ. ບໍ່ກ້າດອກພວກເຮົາເນາະ. ແຕ່ນາງຄົນນີ້ເຮັດ, ນາງຄົນນີ້ໄປຈ້າງໂສເພນີມານອນນຳຜົວຕົວເອງ ເພື່ອໃຫ້ຕົວເອງໄດ້ໃຫ້ທານ, ໄດ້ຮັກສາສິນອຸໂບສົດ, ໄດ້ນິມົນພະເຈົ້າພະສົງມາຮັບທານ. ລາວກະເຮັດແບບນີ້ແຫຼະ. ຜົວລາວກໍມາເບິ່ງບັດນີ້ ໂອ້ຍ ຈະແມ່ນໂງ່ເນາະ ໄປກາບໄປໄຫວ້ເຮັດຫຍັງ ຄົນຫົວໂລ້ນລ້າໆຫັ້ນ ວ່າຊັ້ນ. ແຕ່ງເຂົ້າແຕ່ງນ້ຳໃຫ້ເຂົາກິນ, ກິນແລ້ວເຂົາກໍໄປນອນຢູ່ລ້າໆ ແລ້ວພວກຫົວໂລ້ນນີ້ ວ່າຊັ້ນ. ເຄີຍຄິດແບບນີ້ບໍ່ ພໍ່ໃຫຍ່ນັ່ງຢູ່ເທິງໂຕະ? ຄືຊິບໍ່ເຄີຍດອກເນາະ. ສາລະວັດໃກ້ວັດຄືຊິບໍ່ເຄີຍ, ແຕ່ວ່າເສດຖີຄົນນີ້ລາວເປັນມິດສາທິດຖິ ລາວກໍຍິ້ມຢູ່ເທິງປາສາດ, ເພິ່ນຍິ້ມໃສ່ເມຍລາວ. ເມຍລາວກໍຫຼຽວໄປເຫັນລາວກຳລັງຍິ້ມຢູ່, ກໍເລີຍຄິດຄືກັນ, ໂອ້ຍ ຕາເຖົ້າເສດຖີນີ້ເນາະ, ອີຕາເສດຖີນີ້ນະ ວ່າຊັ້ນ, ຕົວເອງລ່ຳລວຍເປັນເສດຖີໃນຊາດນີ້ ກໍຍ້ອນວ່າຕົວເອງໃຫ້ທານມາ. ມາໃນຊາດນີ້ບໍ່ຍອມເອົາບຸນຕົວເອງນີ້ມາຕໍ່ບຸນເນາະ, ຈັ່ງແມ່ນໂງ່ເນາະ, ຈັ່ງແມ່ນໂງ່ເນາະ. ກໍຍິ້ມໃສ່ຜົວຄືກັນ. ທັງສອງຝ່າຍຍິ້ມໃສ່ກັນໂດຍບໍ່ຮູ້ຈຸດປະສົງຂອງກັນ. ຜົວຍິ້ມເຍາະເຍີ້ຍເມຍ ວ່າເມຍນີ້ໂງ່ໄປອຸປະຖາກດູແລພະເຈົ້າພະສົງ. ເມຍຍິ້ມເຍາະເຍີ້ຍຜົວວ່າ ໂອ້ ຕົວເອງລ່ຳລວຍຍ້ອນຕົວເອງເຄີຍໃຫ້ທານມາແຕ່ບໍ່ຍອມເຮັດ. ເນຍ ໄອ້ຄົນທີ່ເປັນບັນດິດກັບຄົນໂງ່ເຂົານີ້ຕ່າງກັນເດ້ເນາະ. ອັນຊັ້ນເດີ ຍິ້ມຕ່າງກັນເດ້ພວກເຮົາເນຍ. ບາງຄົນຍິ້ມຢາກໃຫ້ເຊົາເທດໄວໆ ແດດຮ້ອນແລ້ວນີ້ກໍມີ ແມ່ນບໍ່? ບາງຄົນຍິ້ມເຂົ້າໃຈທຳມະກໍມີເດ້. ແລ້ວທ່ານ ອັນນີ້ເວົ້າຄວາມຈິງບໍ່ເນຍ? ເວົ້າຄວາມຈິງຫັ້ນແຫຼະເນາະ. ຊິເວົ້າໄວໆດອກ ຊິເວົ້າໄວໆ. ລາວກໍເລີຍຍິ້ມໃສ່ກັນສອງຜົວເມຍນີ້. ປາກົດວ່ານາງໂສເພນີທີ່ລາວຈ້າງໃຫ້ໄປນອນນຳຜົວນີ້ ຫຼົງຕົວເອງ ລືມວ່າຕົວເອງເນຍຖືກຈ້າງມາ, ຄິດວ່າເສດຖີເປັນສາມີຕົວເອງແທ້ບັດນີ້ ໃຈຮ້າຍ ຟ້າວລົງໄປເອົາກະບວຍໄປຕັກເອົານ້ຳມັນຮ້ອນໆຫັ້ນ ໄປສາດໃສ່ໜ້ານາງລູກສາວຂອງເສດຖີນີ້. ເອົາໄປສາດໃສ່ໜ້າລາວເລີຍ. ລາວຊື່ວ່ານາງອຸດຕະລາ, ແຕ່ວ່າຜູ້ສາດນ້ຳຫັ້ນນະ ຊື່ວ່ານາງສິລິມາ. ນາງສິລິມາກໍເລີຍເອົາກະບວຍໄປຕັກນ້ຳມັນຮ້ອນໄປສາດໃສ່ໜ້າລາວ, ຢາກໃຫ້ລາວເສຍໂສມຫັ້ນນະ. ລາວກໍເລີຍຕັ້ງຄວາມເມດຕາຕໍ່ນາງສິລິມານັ້ນວ່າ ໂອ້ຍ ນາງຄົນນີ້ເນາະ, ລາວມີບຸນຄຸນຕໍ່ຂ້ອຍເນາະ, ລາວເຮັດໃຫ້ຂ້ອຍໄດ້ໃຫ້ທານ, ໄດ້ກາບໄຫວ້ພະເຈົ້າພະສົງ, ໄດ້ສະມາທານສິນອຸໂບສົດ. ຄັນປຽບແຜ່ນດິນນີ້ກັບຄຸນຂອງລາວ, ແຜ່ນດິນນີ້ຍັງບໍ່ທໍ່ຄຸນຂອງລາວເນາະ ວ່າຊັ້ນ. ເບິ່ງດູເຂົາຄິດນະແມ່ໃຫຍ່, ຄົນທີ່ເຮັດໃຫ້ຕົວເອງໄດ້ເຮັດບຸນໄດ້ເຮັດກຸສົນນີ້ນະ, ບຸນຄຸນເຂົາຍິ່ງໃຫຍ່ກວ່າແຜ່ນດິນລາວວ່າ. ຫາກວ່າຂ້ອຍໂກດນາງ, ຂໍໃຫ້ນ້ຳມັນຈົ່ງສາດໜ້າຂ້ອຍ, ໃຫ້ລວກໜ້າຂ້ອຍຊະ. ຄັນຂ້ອຍບໍ່ໂກດນາງ, ຂ້ອຍມີຈິດໃຈເມດຕາປາດຖະໜາດີຕໍ່ນາງ, ຂໍໃຫ້ນ້ຳມັນນີ້ຈົ່ງເປັນເໝືອນນ້ຳເຢັນ. ນາງສິລິມາຕັກນ້ຳມັນຮ້ອນສາດໃສ່ໜ້າລາວ, ເໝືອນກັບເອົານ້ຳເຢັນໄປຫົດໃສ່ໜ້າລາວ, ບໍ່ເປັນຫຍັງເລີຍ. ຄົນໃຊ້ເຫັນອາການແບບນັ້ນ ຟ້າວໄປເລີຍ, ຟ້າວໄປຈັບລາວໄວ້, ຟ້າວໄປຈັບນາງສິລິມານັ້ນໄວ້ຫັ້ນນະ, ພາກັນທຸບ ພາກັນຕີລາວ. ນາງອຸດຕະລາກໍເລີຍບອກວ່າ ຢ່າເລີຍທ່ານທັງຫຼາຍ, ຢ່າໄປເຮັດໃຫ້ລາວ, ລາວມີບຸນຄຸນຕໍ່ຂ້ອຍ, ເຮັດໃຫ້ຂ້ອຍໄດ້ກາບໄຫວ້ພະເຈົ້າພະສົງ, ໄດ້ໃຫ້ທານ, ໄດ້ຮັກສາສິນອຸໂບສົດ, ໄດ້ຟັງທຳ. ພວກທ່ານຢ່າທຳຮ້າຍນາງເລີຍ ວ່າຊັ້ນ. ໄດ້ສະຕິບາດນີ້ ນາງສິລິມາ, ໂອ້ຍ ຂ້ອຍຖືກເຂົາຈ້າງມາເນາະ, ແຕ່ຂ້ອຍສຳຄັນຕົວເອງຜິດວ່າຂ້ອຍນີ້ເປັນຮອດເມຍຂອງເສດຖີ, ຂໍຂະມາລາໂທດລາວ, ຂໍຂະມາລາໂທດລາວ. ລາວກໍເລີຍບໍ່ວ່າຊັ້ນ, ເອົາຊີ້ຊະ, ໃຫ້ເຈົ້າໄປຂໍຂະມາລາໂທດພະພຸດທະເຈົ້າຊະ, ເພາະພະພຸດທະເຈົ້າປຽບສະເໝືອນພໍ່ຂອງຂ້ອຍ. ຄັນເຈົ້າຂໍຂະມາລາໂທດພະພຸດທະເຈົ້າ, ພະພຸດທະເຈົ້າອົດໂທດໃຫ້ເຈົ້າແລ້ວ, ຂ້ອຍຊິອົດໂທດໃຫ້ເຈົ້ານຳ. ແຕ່ຄວາມຈິງລາວບໍ່ໂກດດອກ, ບໍ່ໄດ້ຄິດໂທດດອກ, ແຕ່ວ່າຢາກໃຫ້ນາງສິລິມາໄດ້ເຂົ້າໃກ້ພະພຸດທະເຈົ້າ, ໄດ້ຟັງທຳເດີ. ແມ່ອອກຕຸກຄຳເດີ, ບາງເທື່ອນີ້ເຮົາກໍຫາອຸບາຍໃຫ້ໝູ່ໄປຟັງທຳເດ້, ເຮັດທຳທ່າເໝືອນໂກດໝູ່ຫັ້ນນະ. ຄັນເຈົ້າຊິໃຫ້ຂ້ອຍຂໍໂທດ, ເຈົ້າຕ້ອງໄປຫາອາຈານບຸນທະວີໃຫ້ເພິ່ນເທດໃຫ້ຟັງ. ແບບນີ້ ບາງທີແລ້ວເຂົາໄປຟັງທຳປຶບ ໄດ້ສະຕິໄດ້ປັນຍາ, ເຂົາອາດຈະດີກວ່າເຮົາອີກກໍມີບາງຄົນ. ຄືກັນເລີຍ, ນາງອຸດຕະລານີ້ຂໍໃຫ້ລາວໄປຂໍໂທດພະພຸດທະເຈົ້ານະ. ນາງອຸດຕະລາກໍຕຽມເຂົ້າປາອາຫານຫວານຄາວໄວ້ຖວາຍພະພຸດທະເຈົ້າ, ນິມົນພະພຸດທະເຈົ້າມາ ໃຫ້ນາງສິລິມານີ້ໄປຂໍໂທດພະພຸດທະເຈົ້າ. ຫຼັງຈາກສັນພັດຕາຫານແລ້ວ, ນາງສິລິມາກໍໄປກາບລົງພະບາດພະພຸດທະເຈົ້າວ່າ ຂ້ານ້ອຍຂໍຂະມາລາໂທດ, ຂ້ານ້ອຍໄດ້ເປັນຄົນໂງ່ເຂົາ, ໄດ້ພັ້ງໄດ້ເຜີ ໄປໂກດໄປເຄືອງຕໍ່ນາງອຸດຕະລານີ້ ອັນເປັນທິດາຂອງພະອົງ, ຂໍພະອົງຈົ່ງອົດໂທດໃຫ້ຂ້ານ້ອຍແດ່. ພະພຸດທະເຈົ້າກໍອົດໂທດໃຫ້ ແລ້ວກໍສະແດງທຳໃຫ້ຟັງ, ກໍເລີຍສັນລະເສີນນາງອຸດຕະລາວ່າ ປົກກະຕິຂອງຄົນດີນີ້ນະ ຈະບໍ່ໂກດຄົນອື່ນ, ຈະເອົາຊະນະຄວາມບໍ່ໂກດດ້ວຍ ຂໍອະໄພ ຈະເອົາຊະນະຄວາມໂກດດ້ວຍຄວາມບໍ່ໂກດ ວ່າຊັ້ນ. ແລະກໍໄດ້ກ່າວຄາຖາທີ່ອາດຕະມາສວດໃຫ້ຟັງເບື້ອງຕົ້ນວ່າ ອັກໂກເທນະຊິເນໂກທັງ ອະສາທຸງສາທຸນາຊິເນ ຊິເນກະທະລິຍັງທາເນນະ ສັດເຈນາລິກະວາທິນັງ. ບຸກຄົນຄວນເອົາຊະນະຄວາມໂກດ ຫຼື ຄົນທີ່ໂກດດ້ວຍຄວາມບໍ່ໂກດ. ຄວນເອົາຊະນະຄວາມບໍ່ດີ ຫຼື ຄົນບໍ່ດີດ້ວຍຄວາມດີ. ຄວນເອົາຊະນະຄົນຂີ້ຖີ່ດ້ວຍການໃຫ້ປັນ ແລະ ຄວນເອົາຊະນະຄົນມັກເວົ້າຕົວະ ມັກເວົ້າເລາະ ແລະ ເຫຼວໄຫຼ ດ້ວຍການເວົ້າຄວາມຈິງ. ພະພຸດທະເຈົ້າຕັດພຸດທະພົດນີ້ຈົບລົງ, ນາງສີລິມາບັນລຸເປັນພະໂສດາບັນ. ພວກເຮົາເດ ຄືເກົ່າແມ່ນບໍ່? ຄືເກົ່າຢູ່, ຮ້ອນກວ່າເກົ່າຊ້ຳພວກເຮົານີ້. ບາງທີອາດຈະໂກດອາຈານແຊມຕື່ມແລ້ວບໍ່ຈັກ, ຢ່າເວົ້າດົນຫຼາຍໂດ, ອາຈານກໍໄດ້ຮ້ອນປານນີ້. ພະພຸດທະເຈົ້າບອກຂໍ້ທີໜຶ່ງວ່າ ອັກໂກເທນະ ຊິເນໂກທັງ, ຄວນເອົາຊະນະຄົນໂກດດ້ວຍຄວາມບໍ່ໂກດ. ຄັນເຂົາໂກດມາ, ເຮົາໂກດຕອບເຂົາ, ກໍມີແຕ່ສ້າງເວນສ້າງໄພ ແມ່ນບໍ່? ມີແຕ່ຊິມີເວນມີໄພຕໍ່ກັນຕື່ມອີກ. ບໍ່ພໍສ່ຳນັ້ນເດ້, ຄວາມໂກດທີ່ເກີດຂຶ້ນໃນໃຈເຮົາ ເຜົາຜານໃຈເຮົາແລ້ວ ເຮັດໃຫ້ເຮົາໄປນະລົກພ້ອມ. ເກີດມາຊາດໃດໆ ຈະຂີ້ຮ້າຍທ້າຍເປ, ຜິວພັນວັນນະເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ, ເປັນໂລກຜິວໜັງ. ບາງຄົນເປັນຝ້າ, ບາງຄົນເປັນກະ, ບາງຄົນເປັນໂລກຜິວໜັງຕ່າງໆ. ອັນນີ້ເປັນໂທດຂອງຄວາມໂກດ. ໂກດນີ້ດີບໍ່ນີ້? ດີບໍ່? ບໍ່ດີເນາະ. ເມື່ອມັນບໍ່ດີ ເຮົາຄວນເຮັດບໍ່? ບໍ່ຄວນເຮັດ. ຄັນຊັ້ນ ເຮົາຄວນເອົາຊະນະຄົນໂກດ ຫຼື ຄວາມໂກດໃນໃຈເຮົາ ດ້ວຍຄວາມບໍ່ໂກດ ຄືເມດຕາ ປາດຖະໜາດີ. ຜູ້ໃດໂກດເຮົາ ນຶກເຖິງເຂົາ, ຂໍໃຫ້ເຈົ້າມີຄວາມສຸກເດີ, ຂໍໃຫ້ເຈົ້າມີຄວາມສຸກ, ຂໍໃຫ້ເຈົ້າມີຄວາມສຸກ. ນີ້ເອີ້ນວ່າເມດຕາ. ເມດຕານີ້ແຫຼະຈະເອົາຊະນະຄວາມໂກດໃນໃຈຂອງບຸກຄົນນັ້ນໄດ້. ແລະ ເຮົາເກີດມາຊາດໃດໆກໍຕາມ, ຈະໄປເກີດໃນສະຫວັນ, ຫາກມາເກີດເປັນມະນຸດ ຈະມີຜິວພັນວັນນະຜຸດຜ່ອງໃສງົດງາມ, ໜ້າເບິ່ງໜ້າຊົມ. ເປັນຫຍັງຄົນເຮົາຄືຕ່າງກັນ? ບາງຄົນກໍງາມໆ, ບາງຄົນກໍເບິ່ງບໍ່ໄດ້ເລີຍ, ບາງຄົນນະ ຂີ້ຮ້າຍບໍ່ຂີ້ຮ້າຍນີ້ເນາະ, ເນາະແມ່ໃຫຍ່? ຍ້ອນຫຍັງເຂົາຈຶ່ງຂີ້ຮ້າຍ? ເຂົາມັກໂກດ. ຍ້ອນຫຍັງບາງຄົນຈຶ່ງເກີດມາເປັນຄົນງາມ? ເຂົາບໍ່ມັກໂກດ. ພວກເຮົາກໍເລີຍຕ້ອງພະຍາຍາມ, ພະຍາຍາມທີ່ຈະບໍ່ໂກດ. ເຂົາໂກດເຮົາກໍຢ່າຈະໂກດຕອບ. ພະພຸດທະເຈົ້າບອກແບບນີ້ວ່າ ບຸກຄົນໃດໂກດເຊິ່ງບຸກຄົນຜູ້ໂກດເຮົາແລ້ວ ໄປໂກດຕອບເຂົາ, ຊື່ວ່າຊົ່ວຊ້າຕ່ຳຊາມກວ່າຄົນທີ່ໂກດເຮົາອີກ ແລະ ຊື່ວ່າທຳຮ້າຍຄົນທັງສອງພ້ອມ. ແຕ່ບຸກຄົນໃດບໍ່ໂກດຕອບຄົນທີ່ໂກດເຮົາແລ້ວ, ບຸກຄົນນັ້ນເອີ້ນວ່າຜູ້ຊະນະສົງຄາມ, ຊື່ວ່າຮັກສາໃຈຕົນເອງນຳ, ຮັກສາຄົນອື່ນນຳ, ເປັນຜູ້ຊະນະໃນສົງຄາມ, ເປັນຍອດຂອງຜູ້ຊະນະ. ບໍ່ແມ່ນວ່າເອົາລັດເອົາປຽບໝູ່ໄດ້, ທຸບຕີໝູ່ໄດ້, ໝູ່ຕໍ່ສູ້ຕົວເອງບໍ່ໄດ້ ແລ້ວຈະເອີ້ນວ່າຜູ້ຊະນະ. ຜູ້ນີ້ຄົນພ່າຍແພ້. ພ່າຍແພ້ຫຍັງ? ພ່າຍແພ້ຄວາມໂກດໃນໃຈຂອງຕົນເອງເນາະ. ສະນັ້ນເດີ ເຮົາຄວນເອົາຊະນະຄົນໂກດດ້ວຍຄວາມບໍ່ໂກດ, ຄວນເອົາຊະນະຄົນບໍ່ດີດ້ວຍຄວາມດີ. ບາງຄົນເຂົາເຮັດແຕ່ແນວບໍ່ດີ, ຄັນເຮົາພະຍາຍາມເຮັດບໍ່ດີຕອບເຂົາ, ບໍ່ມີທາງຈະເອົາຊະນະເຂົາໄດ້. ເຂົາແຮ່ງຫາວິທີເຮັດບໍ່ດີຕໍ່ເຮົາຍິ່ງກວ່າເກົ່າອີກ ແລະ ມັນຈະທະວີຄວາມຮ້າຍແຮງຂຶ້ນໄປເລື້ອຍໆ, ທະວີຄວາມບໍ່ດີຂຶ້ນໄປເລື້ອຍໆ, ຈະບໍ່ມີທາງສະຫງົບລົງໄດ້. ຄັນຊັ້ນເຂົາເຮັດບໍ່ດີກໍຢ່າ, ເຮົາຕັ້ງໃຈວ່າເຮົາຈະເຮັດດີເທົ່ານັ້ນ. ເຮົາຈະເຮັດຄວາມດີໃຫ້ເຂົາເຫັນ ແລະ ເຮົາຈະຊະນະເຂົາເຈົ້າໄດ້. ພະພຸດທະເຈົ້າບອກແບບນີ້ເນາະ. ຄວນເອົາຊະນະຄົນຂີ້ຖີ່ດ້ວຍການໃຫ້ປັນ. ຄົນຂີ້ຖີ່ນີ້ນະ ເຂົາບໍ່ຍິນດີໃນການໃຫ້ຄົນອື່ນ, ແຕ່ເຂົາຍິນດີແຕ່ການຢາກໄດ້ຈາກຄົນອື່ນ, ຖືກບໍ່? ມີບໍ່ໃນບ້ານເຮົານີ້? ຂີ້ຖີ່ມັກໄດ້ນີ້ມີບໍ່? ມີຢູ່ຫວາ? ຊີ້ໃຫ້ເບິ່ງເດີຈັກໜ້ອຍເດີ. ຊິໄດ້ຈື່ເອົາໄວ້ ຊິບໍ່ໄປໃກ້ເຮືອນຫັ້ນນະ. ຄືຊິບໍ່ມີດອກຕິ ອັນບ້ານໂອກາດໃຫຍ່ນີ້ ຂີ້ຖີ່ມັກໄດ້ ຄືຊິບໍ່ມີດອກ. ຄັນຂີ້ຖີ່ມັກໄດ້ ຄືຊິບໍ່ເອົາອາຫານຫວານຄາວມາຖວາຍຄູບາອາຈານປານນີ້ເນາະ, ຄືຊິບໍ່ມີ. ສະນັ້ນເດີ ພະພຸດທະເຈົ້າບອກວ່າໃຫ້ໂລດຄົນຂີ້ຖີ່ນີ້ ໃຫ້ເລື້ອຍໆ ເຮັດໃຫ້ເຂົາເຫັນ ຍາດໂຍມເອີຍ. ບາງຄົນນີ້ຂີ້ຖີ່ຢູ່ເດ້, ເຮົາໃຫ້ທານໃຫ້ເຂົາເຫັນເລື້ອຍໆ ແບ່ງປັນໃຫ້ເຂົາເຫັນເລື້ອຍໆ ໃຈເຂົາຈະຄິດວ່າ ເອີ ເຂົາກໍຍັງໃຫ້ເດ້, ເຮົາກໍຄວນໃຫ້ແດ່ເນາະ. ແລະກໍໃຫ້ເຂົາດຸໆພ້ອມ. ເວລາເຮົາໃຫ້ເຂົາດຸໆ ໃຫ້ເຂົາດຸໆນີ້ ຈາກຄົນທີ່ຊັງເຮົາ ຄວາມຊັງຈະຫາຍໄປອັນໜຶ່ງເລີຍ. ອັນທີສອງ ເຂົາເວລາຮັບຈາກເຮົາດຸໆ ເຂົາຕ້ອງຄິດແລ້ວວ່າ ເອີ ມີແຕ່ເອົາຈາກເຂົາຕິນີ້ ຂ້ອຍຕ້ອງໃຫ້ເຂົາຕອບແທນເດ້. ຄວາມຄິດແບບນີ້ຈະເກີດຂຶ້ນກັບເຂົາ. ເຮົາຈະຊະນະໃຈຄົນຂີ້ຖີ່ໄດ້. ຄັນເຂົາຂີ້ຖີ່ມາ ເຮົາຂີ້ຖີ່ກັບ ບໍ່ສາມາດເອົາຊະນະເຂົາເຈົ້າໄດ້. ທ່ານເນາະ ເອົາຊະນະຄົນຂີ້ຖີ່ດ້ວຍການໃຫ້ ແລະ ເອົາຊະນະຄົນເລາະແຫຼະເຫຼວໄຫຼ ມັກເວົ້າເລື່ອງໄຮ້ສາລະ ມັກເວົ້າຄວາມບໍ່ຈິງ ດ້ວຍການເວົ້າຄວາມຈິງ. ເວົ້າແຕ່ຄວາມຈິງກັບເຂົາ. ເຂົາຊິຕົວະມາກໍໄດ້ ເຮົາເວົ້າແຕ່ຄວາມຈິງ. ເຂົາຊິເວົ້າເລາະແຫຼະເຫຼວໄຫຼ ໄຮ້ສາລະ ເຮົາເວົ້າແຕ່ຄວາມຈິງ. ບໍ່ດົນຄົນແບບນີ້ຈະເກີດຄວາມລະອາຍໃຈເອງວ່າ ເອີ ຄົນຜູ້ນີ້ເຮົາບໍ່ຄວນໄປເວົ້າແບບນີ້ກັບເຂົາເດ້. ເຂົາເປັນຄົນເວົ້າແຕ່ຄວາມຈິງ, ເວົ້າອັນໃດເຮັດອັນນັ້ນ, ບໍ່ເວົ້າອັນໃດບໍ່ເຮັດອັນນັ້ນເດ້. ອັນໃດຈິງເຂົາຈັ່ງເວົ້າ, ອັນໃດບໍ່ຈິງເຂົາບໍ່ເວົ້າເດ້. ແລະ ຄົນແບບນີ້ຈະບໍ່ກ້າເວົ້າຄວາມບໍ່ຈິງຕໍ່ໜ້າເຮົາອີກຕໍ່ໄປ. ລອງເບິ່ງເດີ. ສີ່ຂໍ້ເນາະ, ມື້ນີ້ໃຫ້ສີ່ຂໍ້ນີ້ແຫຼະ, ຮ້ອນເຮງລະ. ໜຶ່ງ ເອົາຊະນະຄົນໂກດດ້ວຍຄວາມບໍ່ໂກດ. ສອງ ເອົາຊະນະຄົນບໍ່ດີດ້ວຍຄວາມດີ. ສາມ ເອົາຊະນະຄົນຂີ້ຖີ່ດ້ວຍການແບ່ງປັນ. ຫ້າ ເອົາຊະນະຄົນມັກເວົ້າເລາະແຫຼະເຫຼວໄຫຼ ໄຮ້ສາລະ ເວົ້າຄວາມບໍ່ຈິງ ດ້ວຍການເວົ້າແຕ່ຄວາມຈິງ. ຢາກຊະນະຄົນສີ່ປະເພດນີ້ ຕ້ອງເອົາທຳມະເຂົ້າໄປເຮັດໃຫ້ຊະນະ. ເອົາລະເນາະ, ມື້ນີ້ກະຄົງຈະບໍ່ເວົ້າອີ່ຫຍັງຫຼາຍເດີ ເພາະວ່າຮ້ອນເຮງ, ແຕ່ຍ່າງຕາກແດດອີກດອກ, ຮ້ອນແລ້ວຊິຮ້ອນອີກຢູ່ເນາະ. ແຕ່ວ່າໃຊ້ພະລັງງານມາຫຼາຍພໍສົມຄວນລະ, ກໍຈະໄດ້ພາກັນຄົບສັນເຂົ້າປາອາຫານ, ຫຼັງຈາກນັ້ນກະພັກຜ່ອນໜ້ອຍໜຶ່ງ ອອກເດີນທາງຕໍ່. ມື້ນີ້ກະຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດຕິທຳ ທີ່ຮ່ວມເດີນຈາລິກ ພ້ອມທັງເຈົ້າພາບ ເຈົ້າສັດທາ ຊາວບ້ານໂອກາດໃຫຍ່ ເມືອງໂຂງເຊໂດນ ທີ່ໄດ້ຕ້ອນຮັບຂັບສູ່ຄູບາອາຈານ. ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.